ມາແລ້ວ ມາແລ້ວ ມາເກັບດອກແຄອີກແລ້ວທຸກຄົນ. ສະບາຍດີເພື່ອນໆ ມື້ນີ້ແມ່ອະລຸນຊິພາມາຮັບຊົມຕົ້ນດອກແຄປ່າ. ເພື່ອນໆຫຼາຍຄົນກໍຊິເຫັນແມ່ອະລຸນເກັບດອກແຄກາງເດິກເນາະ ເກັບດອກແຄແຕ່ເຊົ້າ. ແຕ່ເປັນຫຍັງມື້ນີ້ຄືມາເກັບດອກແຄຕອນສວຍ? ກໍຍ້ອນວ່າຊ່ວງນີ້ອາກາດເລີ່ມໜາວ ເຊິ່ງວ່າດອກແຄຈະບໍ່ຫຼົ່ນເນາະ. ຖ້າວ່າອາກາດໜາວແມ່ນດອກແຄຈະບໍ່ຫຼົ່ນ ຈະມາຫຼົ່ນຕອນສວຍ. ຫຼັງໆນີ້ແມ່ອະລຸນກໍໄປເກັບດອກແຄຕື່ນຕັ້ງແຕ່ເຊົ້າ ກໍຍ້ອນວ່າດອກແຄຈະບານຕອນເດິກເນາະ ຕອນ 12 ໂມງ ແລ້ວຈະຫຼົ່ນມາໃນຊ່ວງ 2 ຫາ 3 ໂມງ 4 ໂມງເຊົ້າ. ຖ້າວ່າບໍ່ຕື່ນແຕ່ເຊົ້າ ກໍຈະບໍ່ໄດ້ກິນດອກແຄເນາະ ຕ້ອງຕື່ນແຕ່ເຊົ້າໆ ເພາະວ່າຈະມີຄົນຫຼາຍຄົນເນາະ ທີ່ວ່າມາຍາດກັນເກັບດອກແຄ. ຖ້າຕື່ນສວຍກໍຈະບໍ່ໄດ້ກິນດອກແຄເນາະ. ແຕ່ວ່າຊ່ວງນີ້ອາກາດເລີ່ມໜາວຂຶ້ນ ເຊິ່ງຈະເຮັດໃຫ້ດອກແຄນັ້ນນານບານເປັນດອກ ແລ້ວກໍຈະນານຫຼົ່ນຈົນມາຮອດຕອນເຊົ້າ 6 ໂມງ 7 ໂມງ ຫາ 8 ໂມງ ກະຍັງຫຼົ່ນບໍ່ໝົດເນາະ. ດັ່ງນັ້ນຈຶ່ງເປັນເຫດຜົນໃຫ້ແມ່ອະລຸນຈຶ່ງມາເກັບດອກແຄຕອນຊ່ວງເຊົ້າທີ່ວ່າແດດອອກ 9 ໂມງຫາ 10 ໂມງ ກໍສາມາດມາເກັບດອກແຄໄດ້. ຊ່ວງນີ້ຫຼາຍຄົນກໍອາດຈະເບື່ອແລ້ວດອກແຄ ຊຶ່ງບໍ່ມີໃຜມາເກັບດອກແຄ. ແມ່ອະລຸນກໍໄດ້ມາເກັບໄວ້ເພື່ອໄປຕາກແຫ້ງເນາະ ລວກແລ້ວກໍໄປຕາກແຫ້ງ ແລ້ວກໍໃສ່ຂະໜໍ່ ແລ້ວກໍຈະມາທອດ. ຖ້າບໍ່ມາເກັບກໍເສຍດາຍເນາະທຸກຄົນ. ຫຼຽວເບິ່ງກ້ອງກົກດອກແຄກະຈະຂາວຊູນພູນຢູ່ເນາະ. ແມ່ອະລຸນກະໄດ້ມາເກັບດອກແຄ. ບາງມື້ແມ່ອະລຸນກະເກັບໄປໃຫ້ໝູ່ເພື່ອນຢູ່ຂ້າງບ້ານ ແລ້ວກະໝູ່ເພື່ອນຢູ່ບ່ອນເຮັດວຽກເນາະ. ເຊິ່ງໃນຕອນສວຍ ແມ່ຄ້າຊາວຂາຍເພິ່ນກະບໍ່ກ້າເຂົ້າມາເກັບປານໃດເນາະ ເພາະວ່າກະຈະເກງໃຈເຮົາແດ່ເນາະ. ສ່ວນຫຼາຍແມ່ນເພິ່ນຈະມັກມາກາງເດິກຕອນ 3 ຫາ 4 ໂມງ ເພິ່ນກະຈະມາຍ່າງມາເລາະເກັບດອກແຄເພື່ອເອົາໄປຂາຍ. ບາງມື້ເພິ່ນກະບໍ່ໄດ້ມາ. ຕອນຊ່ວງແລກໆທີ່ດອກແຄຫຼົ່ນແມ່ນພາກັນຍາດກັນເກັບເນາະທຸກຄົນ. ຕື່ນແຕ່ 2 ໂມງກະຍັງບໍ່ເຫັນດອກແຄຈັກດອກເນາະທຸກຄົນ. ຜູ້ໃດກະຟ້າວຕື່ນແຕ່ເດິກມາເກັບດອກແຄ ແຂ່ງກັນປານຫຍັງນີ້ເນາະ. ບາງຄົນກະບໍ່ຫຼັບບໍ່ນອນເນາະ ຈອບເບິ່ງແຕ່ດອກແຄຫຼົ່ນຫັ້ນເນາະ ແລ້ວກະຟ້າວເກັບ. ຕອນທຳອິດດອກແຄອອກໃໝ່ໆ ຜູ້ໃດກະຢາກເນາະ ກຳລັງແຊບເລີຍ. ແຕ່ຫຼັງໆມານີ້ຜູ້ໃດກະອີ່ມດອກແຄແລ້ວເນາະທຸກຄົນ. ຕື່ນມາເຊົ້າໃດກະເຫັນຫຼົ່ນເຕັມກ້ອງກົກດອກແຄເນາະ ຂາວ ຂາວຊົວະເລີຍ. ແມ່ອະລຸນກະໄດ້ມາເກັບໄວ້ເນາະ ເອົາໄປແຈກໝູ່ເພື່ອນແດ່ ແລ້ວກະເອົາມາຕາກແຫ້ງແດ່ ແລ້ວກະເອົາມາເຮັດກິນແດ່ເນາະ. ເພື່ອນໆກະໜ້າຈະສົງໄສເນາະວ່າ ເປັນຫຍັງຕົ້ນດອກແຄນີ້ມີເຈົ້າຂອງບໍ່ ຫຼືບໍ່ມີເຈົ້າຂອງເນາະ. ຕົ້ນດອກແຄນີ້ກະຈະຕັ້ງຢູ່ດິນວ່າງເນາະ ແລ້ວກະຈະຕິດກັບແຄມຮົ້ວບ້ານເຮົາເອງ. ກະມີຄົນກາຍໄປກາຍມາກະສາມາດເຂົ້າມາເກັບໄດ້ເນາະ ໂຕນີ້ເນາະ. ໂຕນີ້ກະຈະບໍ່ມີໃຜຫ້າມຫວງເນາະ ຜູ້ໃດທັນເກັບກະເກັບເອົາເນາະ. ສັບພະຄຸນຂອງດອກແຄກະບໍ່ມີຫຍັງຫຼາຍເນາະ ກິນແຊບເທົ່ານັ້ນແຫຼະ. ລົດຊາດກະຊິຂົມໆໜ້ອຍໜຶ່ງ. ເຮົາສາມາດລວກກັບແຈ່ວ ແລ້ວກະໄປເຮັດອົ່ວດອກແຄ ແກງປາແດກເນາະ ແລ້ວກະເອົາມາໝົກໃສ່ປາໃສ່ຊີ້ນໝູໄດ້ເນາະທຸກຄົນ. ເມນູກັບແກ້ມກະຄືວ່າລວກ ແລ້ວກະເອົາຂະໜໍ່ໂຮຍໜ້ອຍໜຶ່ງໄປຕາກແດດ. ຫຼັງຈາກນັ້ນດອກແຄແຫ້ງແລ້ວ ເຮົາກໍຈະມາທອດກິນເນາະທຸກຄົນ. ກອບໆ ແຊບ ຫອມຫວານ. ຂອບໃຈເພື່ອນໆທຸກໆຄົນທີ່ເບິ່ງຈົນຈົບຄລິບ.